ນີ້ ຕົ້ມໄກ່ລາດ ຈ້ຳແຈ່ວຊີຟູດ ເປື່ອຍດີຂະໜາດ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນ ມາພົບກັບຊ່ອງບຸນເພັງອີກແລ້ວເນາະ. ຫ່າງຫາຍໄປດົນຫຼາຍມື້ເຕີບເນາະ ບໍ່ໄດ້ຖ່າຍຄລິບມາໃຫ້ພີ່ໃຫ້ນ້ອງໄດ້ເບິ່ງ. ມື້ນີ້ຈັດເມນູພິເສດ ຕົ້ມໄກ່ລາດສອງໂຕເນາະ ນີ້ ຈ້ຳແຈ່ວຊີຟູດ ແຊບໆ. ຄາວຽກສອງສາມມື້ນີ້ເນາະ ບໍ່ໄດ້ມາຖ່າຍຄລິບສູ່ພີ່ສູ່ນ້ອງໄດ້ເບິ່ງເນາະ. ມື້ນີ້ກໍເລີຍມາຈັດໜັກຈັດເຕັມ ໄດ້ໄກ່ລາດມາສອງໂຕນີ້ ມາຕົ້ມ. ເອີຍ ມັນກໍໂຕໃຫຍ່ເນາະ. ມາ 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 ແຊບໆນຳກັນມື້ນີ້. ນີ້ ເຄື່ອງໃນສອງໂຕ. ຊິເບິ່ງເຄື່ອງໃນມັນກ່ອນເນາະ. ຜັກກັບຜັກສະຫຼັດມາຄືເກົ່າເນາະ. ໄດ້ນ້ຳຊຸບມາພ້ອມມື້ນີ້. ລາດລົງໄປເບິ່ງ. ເອີຍ ມາ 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 ແຊບໆນຳກັນພີ່ນ້ອງ. ນີ້ ຕົ້ມໄກ່ລາດ ຈ້ຳແຈ່ວຊີຟູດ. ສອງສາມມື້ບໍ່ໄດ້ຖ່າຍຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງ ຄາວຽກຫຼາຍໆຢ່າງເນາະ ວ່າຊິມາຖ່າຍມື້ໃດກໍບໍ່ທັນ. ເປື່ອຍດີຂະໜາດ. ໄກ່ລ້ຽງເອງ ພໍດີແມ່ລະລ້ຽງຂໍລະມາສອງໂຕ ມາຕົ້ມສູ່ພີ່ສູ່ນ້ອງເນາະ ພໍໄດ້ເບິ່ງໄດ້ແຍງນຳກັນ. ຫຼາຍມື້ລະບໍ່ໄດ້ຖ່າຍຄລິບ ຄາວຽກຄາງານແດ່. ມື້ນີ້ກໍເລີຍມາຈັດໜັກ ກິນຄົນດຽວຄືເກົ່າເນາະ. ເປື່ອຍໆ. ຄ່ອນຂ້າງນັ້ນສຽງລົດໜ້ອຍໜຶ່ງ ມັນຢູ່ແຄມທາງເນາະ ເຮືອນເນາະ. ຈັກໜ້ອຍກໍໄດ້ຍິນສຽງຫ່ານ ສຽງເປັດ ສຽງໄກ່. ແມງວັນ. ອາກາດບ່າຍໆ ໃກ້ຊິແລງແລ້ວເນາະ. ບັນຍາກາດເຢັນມື້ນີ້ ບໍ່ລົມແຮງຫຼາຍປານໃດ. ໄຂ່ໄກ່ ໄຕ. ເປື່ອຍດີ. ຕັບໄກ່ ບໍ່ໄດ້ຕຳແຈ່ວ. ລູກອ່ອນມັນແຊບຂະໜາດ ເປື່ອຍດີຂະໜາດ. ວ່າຊິມາປີ້ງສູ່ພີ່ສູ່ນ້ອງໄດ້ກິນ ແຕ່ວ່າຄ້ານດັງໄຟ ມາຕົ້ມເອົາງ່າຍດີເນາະ ຈ້ຳແຈ່ວຊີຟູດ ແຊບເລີຍເນາະ. ຽງໄກ່. ແຂກບໍ່ໄດ້ຮັບເຊີນນີ້ ມາຫຼາຍແທ້ມື້ນີ້ ເຂົ້າອາກາດຮ້ອນແລ້ວແມງວັນຫຼາຍ. ເລັມຊີ້ນຕິດລູກນີ້ນົວໆ. ໂອ້ຍ. ເພື່ອນ. ນົວດີຂະໜາດ. ສຽງໄກ່ ໄກ່ຂັນ. ເຂົາເຈົ້າລ້ຽງເປັດລ້ຽງໄກ່ຫຼາຍຢູ່ບ້ານນີ້. ແຊບໂພດ ຕົກສົບ. ເຈັບຄໍຕິດສົບ. ເກືອບບໍ່ໝົດ ໄກ່ສອງໂຕ. ຫ່າງຫາຍໄປດົນເນາະ ຫາກໍມາຖ່າຍຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງ. ພໍດີຊ່ວງນີ້ຕິດພາລະກິດ ຄາວຽກຫຼາຍຢ່າງເນາະ ບໍ່ໄດ້ມາຖ່າຍຄລິບສູ່ພີ່ສູ່ນ້ອງໄດ້ເບິ່ງ. ແນວໃດກໍຢ່າ ຄລິບນີ້ກໍຂໍຂອບອົກຂອບໃຈເດີເນາະ ສຳລັບການຕິດຕາມຮັບຊົມຈົນຈົບຄລິບ. ຄລິບຕໍ່ໄປຊິເຮັດຫຍັງໃຫ້ພີ່ໃຫ້ນ້ອງໄດ້ກິນ ໄດ້ເບິ່ງນຳກັນ ກໍກົດຕິດຕາມໄວ້ເນາະ. ສຳລັບຄລິບນີ້ກໍຂໍຂອບໃຈເດີ.